ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນທ່ານຮັບຊົມຂ່າວ. ສາທາລະນະລັດປະຊາຊົນຈີນຍຶດໝັ້ນການຮ່ວມມືຮອບດ້ານຕໍ່ການຮັດແໜ້ນສາຍພົວພັນສອງຊາດ. ໃນວັນທີ 7 ພະຈິກ 2017 ນີ້, ທ່ານ ຫວາງ ເຫວິນຊຽນ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ສຳພາດຕໍ່ສື່ມວນຊົນລາວ ແລະ ຈີນວ່າ ສາທາລະນະລັດປະຊາຊົນຈີນ ຍາມໃດກໍຍຶດໝັ້ນການຮ່ວມມືຮອບດ້ານ, ຮັດແໜ້ນການພົວພັນສອງຊາດເປັນສຳຄັນ ລະຫວ່າງສອງປະເທດຈີນ-ລາວ ແບບສະເໝີຕົ້ນສະເໝີປາຍ, ພ້ອມທັງຖືເອົາສາຍພົວພັນດັ່ງກ່າວເປັນນະໂຍບາຍການຕ່າງປະເທດ ແລະ ປະເທດອ້ອມຂ້າງຂອງປະເທດຈີນ. ພາຍຫຼັງກອງປະຊຸມໃຫຍ່ຄັ້ງທີ 19 ຂອງພັກຄອມມູນິດຈີນສຳເລັດລົງ, ທ່ານ ສີຈິ້ນຜິງ ໃນຖານະເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໄດ້ເລືອກເອົາສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທຳອິດໃນການຢ້ຽມຢາມຢ່າງເປັນທາງການ ໃນລະຫວ່າງວັນທີ 13 ຫາ 14 ພະຈິກນີ້. ການຢ້ຽມຢາມໃນຄັ້ງນີ້ ຈະເປັນນິມິດໝາຍທີ່ສຳຄັນສຳລັບສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ. ຈີນໄດ້ຖືຄວາມສຳຄັນຢ່າງສູງຕໍ່ການຜັນຂະຫຍາຍສາຍພົວພັນ ແລະ ເປັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງສອງປະເທດ ແລະ ຍັງຈະເປັນການວາງແຜນຍຸດທະສາດແຫ່ງການພັດທະນາຮ່ວມກັນ ສຳລັບສາຍພົວພັນຂອງສອງປະເທດໃນໄລຍະໃໝ່, ກຳນົດທິດທາງການຮ່ວມມືໃນອະນາຄົດ, ທັງເປັນການຜັນຂະຫຍາຍສາຍພົວພັນ ແລະ ເປັນຄູ່ຮ່ວມຍຸດທະສາດຮອບດ້ານຂອງສອງປະເທດ ທີ່ມີລັກສະນະໄວ້ເນື້ອເຊື່ອໃຈ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ຂໍຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.